ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຈາກຄລິບກ່ອນທີ່ທິບໄດ້ລົງຄລິບດຣາມາເກັບຄ່າຜ່ານທາງເວັ້ນທີ່ແພງ ຫຼັງຈາກກາຍເປັນດຣາມາກັບກາຍເປັນດຣາມາຊ້ອນສອງອີກພີ່ນ້ອງ. ທິບຄິດວ່າມັນໜ້າຈະຈົບຢູ່ຄລິບກ່ອນ ແຕ່ວ່າຍັງ. ແຕ່ວ່າໃນຄລິບນັ້ນລົງໄປກະມີຄຳຖາມຢູ່ໃນໃຈວ່າ ສຸດທ້າຍແລ້ວຄົນທີ່ເພິ່ນອັດຄລິບນີ້ ເພິ່ນໄດ້ຜ່ານທາງນັ້ນໄປບໍ່ ຫຼືວ່າເພິ່ນໄດ້ເດີນທາງກັບຄືນ ຫຼືວ່າສຸດທ້າຍແລ້ວສະຫຼຸບເປັນຈັ່ງໃດນະພີ່ນ້ອງ. ກະແອບຄິດຄົນດຽວຢູ່ວ່າຊິເປັນຈັ່ງໃດ ແຕ່ຄິດວ່າຫຼາຍຄົນກໍຄືຊິຕັ້ງຄຳຖາມ ແລະກະລຸ້ນຢູ່ວ່າສຸດທ້າຍແລ້ວເລື່ອງຈົບຈັ່ງໃດຄືກັນເນາະພີ່ນ້ອງ. ຫຼັງຈາກທີ່ວ່າຄົນອັດຄລິບເພິ່ນໄດ້ກັບເມືອບ້ານແລ້ວ ເພິ່ນກະເມື່ອຍ ເພິ່ນກໍນອນເນາະ ເພິ່ນວ່າຕື່ນເຊົ້າມາພໍດີເຈີດຣາມາເດືອດອີກ ກໍຄືວ່າເຈົ້າຂອງທີ່ເພິ່ນໄດ້ອັດຄລິບວ່າ ຄົນທີ່ຖ່າຍຄລິບນັ້ນລົງຄລິບໄປບໍ່ຖືກຕ້ອງ ແລ້ວກະເຮັດໃຫ້ເພິ່ນຫັ້ນເດືອດຮ້ອນ ມີຄົນໄປມ້າງຮົ້ວ. ດຽວໃຫ້ພີ່ນ້ອງໄປເບິ່ງຄລິບນຳກັນກ່ອນ. ສະບາຍດີທ່ານຜູ້ຊົມເນາະ ພີ່ນ້ອງເອີຍ ຄລິບນີ້ບ່າວບຸນນຳກໍຈະມາອັດຄລິບສົ່ງເຖິງ ສົ່ງຂ່າວເນາະ ໄປຫາທາງອ້າຍບຸ້ຍເນາະ ອ້າຍບຸ້ຍທີ່ເພິ່ນຝາກຂ່າວມາຫາບ່າວບຸນນຳຫັ້ນນະ ພີ່ນ້ອງເອີຍເນາະ. ນີ້ ເພາະດຽວນີ້ນະເນາະ ເຈົ້າລົງເຟສໂດຍທີ່ບໍ່ຖືກຕ້ອງເນາະ ເພາະວ່າຫຍັງ ເຂົາມີທາງເວັ້ນ ເຂົາເລືອກທາງເວັ້ນ ເຂົາພໍໃຈເສຍ ຜູ້ໃດບໍ່ພໍໃຈເສຍ ເຂົາກໍລໍຢູ່ພຸ້ນເນາະ. ເຂົາມາມ້າງຮົ້ວຂ້ອຍນີ້ ຝາກຫາບ່າວບຸນນຳເດີ ຂ້ອຍບໍ່ໄດ້ບັງຄັບເຂົາ ແຕ່ເຈົ້າມາຈອດລົດຕັນທາງເຂົາ ຄົນທີ່ເຂົາຢາກໄປ ເຈົ້າມາຕັນທາງເຂົາ ນີ້ນະບັນຫານະ. ຝາກຫາບ່າວບຸນນຳ ຝາກຫາບ່າວບຸນນຳ. ພີ່ນ້ອງເອີຍເນາະ ໂອເຄ ເພິ່ນຝາກມາ ບ່າວບຸນນຳກໍຊິຂໍຝາກຄືນເນາະ. ກໍຖືວ່າບ່າວບຸນນຳກໍໄດ້ຮັບໄດ້ຮູ້ ແລ້ວກໍເຫັນແຕ່ຕອນຊິນອນແລ້ວແຫຼະ ກໍບໍ່ໄດ້ເຮັດຄລິບເນາະ. ມື້ນີ້ກໍລຸກຕື່ນເຊົ້າມາກໍຍັງໄດ້ເປີດໄຟໃສ່ລົດຢູ່ພີ່ນ້ອງເອີຍ ເພາະມັນເປີດໄຟໃຫ້ແສງເນາະ ເພາະມັນຍັງເຊົ້າຢູ່. ຈັ່ງຊີ້ເນາະ ກ່ອນອື່ນພີ່ນ້ອງເອີຍ ຈະຂໍຕອບປະເດັນທີ່ອ້າຍບຸ້ຍເນາະ ລາວວ່າ ຝາກເຖິງບ່າວບຸນນຳ ລາວລົງເຟສໂດຍທີ່ບໍ່ຖືກຕ້ອງ. ອັນນີ້ FC ຄົງຈະໄດ້ເຫັນແລ້ວເນາະ ເພາະບ່າວບຸນນຳ ຄືວ່າແຫຼະພີ່ນ້ອງ ຄືບ່າວບຸນນຳໄດ້ອະນຸຍາດຈາກລາວແລ້ວເດ້ ແລ້ວບ່າວບຸນນຳຈຶ່ງຢູ່ທາງນີ້ເດ້ເນາະ. ບ່າວບຸນນຳວ່າ ເອີ ຊັ້ນຂ້ອຍຂໍອະນຸຍາດຖ່າຍຄລິບເຈົ້າເດີ ແລ້ວລາວກໍຕອບວ່າ ຖ່າຍໂລດນະ ບ່າວບຸນນຳຈຶ່ງໄດ້ຖ່າຍ. ປະເດັນທີໜຶ່ງ ເວົ້າແລ້ວຄວນຄິດເດີເນາະ ອ້າຍເປັນຜູ້ໃຫຍ່ແລ້ວເນາະ ອ້າຍຕ້ອງຮັກສາຄຳເວົ້າ ແລ້ວຮັກສາຄວາມເປັນຈິງ. ອ້າຍໄດ້ບອກໃຫ້ນ້ອງອະນຸຍາດຖ່າຍແລ້ວເດ້ເນາະ ນ້ອງຂໍອະນຸຍາດຈາກອ້າຍແລ້ວ ກໍຖືວ່ານ້ອງເອົາລົງໂດຍທີ່ວ່າໄດ້ຮັບອະນຸຍາດຈາກອ້າຍ. ບັດນີ້ອ້າຍມາຕອບວ່າບໍ່ຖືກເນາະ. ອັນນີ້ຄິດດີໆກ່ອນຊິເວົ້າເນາະ. ແມ່ນ ບ່າວບຸນນຳເປັນຄົນທີ່ຍັງນ້ອຍກວ່າອ້າຍບຸ້ຍເນາະ ແຕ່ວ່າກ່ອນຊິເຮັດຫຍັງກະໃຫ້ຄິດດີໆເນາະ. ເພາະວ່າຖືກຕ້ອງທຸກຢ່າງ ໜຶ່ງກໍຄືໄດ້ຮັບອະນຸຍາດຈາກຜູ້ກ່ຽວເນາະ. ອັນທີສອງກໍຄືໄດ້ເຮັດຖືກຕ້ອງຕາມລະບຽບຂອງຖະແຫຼງຂ່າວວັດທະນະທຳເນາະ. ອັນນີ້ໃຫ້ຄວນຄິດຄືນ ເພາະວ່າລາວວ່າຈອດຕັນທາງລາວ. ບ່າວບຸນນຳ ຜູ້ໃດໄດ້ເບິ່ງຄລິບບ່າວບຸນນຳໃນຕອນນັ້ນ ຈະຮູ້ເລີຍວ່າທາງທີ່ບ່າວບຸນນຳໄດ້ຈອດນະ ຕັນທາງລາວຢູ່ ທາງລາວຢູ່ທາງໃນ. ບ່ອນທີ່ບ່າວບຸນນຳຈອດຍັງແມ່ນທາງຫຼວງນະ. ສະນັ້ນແຫຼະ ຕັນທາງລາວຢູ່ ແຕ່ບໍ່ໄດ້ຢູ່ໃນດິນຂອງລາວ. ແລ້ວກະຫຼາຍທ່ານຕັ້ງຂໍ້ສົງໄສ ແລ້ວກະວ່າບ່າວບຸນນຳ ບາງຄົນວ່າ ເອີ ບໍ່ວ່າການເດີນທາງກະຊິບໍ່ມີປັນຍາ ບໍ່ມີເງິນອີ່ຫຍັງຕິດຕົວ ລົດຈັກ 4 ລ້ານ 5 ແສນ. ໃຫ້ເຂົ້າໃຈວ່າພື້ນທີ່ນີ້ ລະຫວ່າງບ້ານຢູ່ຂອງບ່າວບຸນນຳກັບອ້າຍບຸ້ຍຢູ່ຫັ້ນນະ ແມ່ນບ້ານຕິດກັນ. ແລ້ວບັດນີ້ທາງຜ່ານທີ່ວ່າຈະໄປຫັ້ນນະ ເປັນໜຶ່ງ ເປັນທາງຜ່ານບໍລິສັດຂົນສົ່ງ ບ່າວບຸນນຳຕ້ອງໄດ້ໄປສົ່ງຢາພື້ນເມືອງ ເຜົ່າທອງເຫຼືອງ ສອງມາໄປຮັບເຄື່ອງ ສາມມາໄປກິນເຂົ້າ ເຕີມນ້ຳມັນ. ເສັ້ນທາງຜ່ານຫັ້ນ ມັນໄກຈາກຈຸດທີ່ເກີດເຫດນີ້ນະພີ່ນ້ອງ ບ່ອນທີ່ບ່າວບຸນນຳຢູ່ກັບນີ້ນະ ບໍ່ເກີນ 2 ກິໂລເນາະ. ກະສ່ຳກັບບ້ານ ກະອັນໜຶ່ງອັນດຽວກັນແຫຼະເນາະ. ລາວ ແລະອີກຢ່າງ ລາວວ່າເຂົາເຈົ້າມາມ້າງຮົ້ວນະ ມີແທ້ບໍ່ຫຼັກຖານເນາະ? ຄົນເກີດລູກມີແທ້ບໍ່ອຳນວຍຄວາມສະດວກໃຫ້? ຄັນເຈົ້າອຳນວຍຄວາມສະດວກໃຫ້ ຂ້ອຍກໍດີໃຈນຳເນາະ. ແຕ່ອັນນີ້ອຳ ອຳນວຍຄວາມສະດວກ ແຕ່ວ່າລົດແຕ່ລະຄັນຕ້ອງໄດ້ເສຍເງິນ. ຈະໃຫ້ເວົ້າຍາວໆນະພີ່ນ້ອງເອີຍ ຖືວ່າພຶດຕິກຳນີ້ເນາະ ອ້າຍບຸຍຮູ້ດີເນາະ ອ້າຍບຸຍກໍເປັນຄົນປາກລາຍ ແຕ່ມາຊື້ດິນຊື້ດອນຢູ່ພີ້ ມາສ້າງຖິ່ນຖານບ້ານເຮືອນຢູ່ພີ້ເນາະ. ບ່າວບຸນນຳກໍຮູ້ຈັກກັບລາວດີ ແຕ່ລາວບໍ່ຮູ້ຈັກບ່າວບຸນນຳດອກ ລາວກໍມາຮູ້ຊ່ວງທີ່ຄລິບລາວດັງນີ້ແຫຼະ ວ່າບ່າວບຸນນຳແມ່ນໃຜ. ນີ້ແຫຼະບ່າວບຸນນຳເນາະ ບ່າວບຸນນຳຄືຄົນທີ່ຊ່ວຍເຫຼືອເຜົ່າທອງເຫຼືອງ ຄົນຊ່ວຍເຫຼືອຄົນທຸກຍາກ ເປັນສະພານບຸນໃຫ້ຜູ້ໃຈບຸນ ຈັ່ງຊີ້ແຫຼະ. ບ່າວບຸນນຳມາເຫັນເຫດການແບບນັ້ນຈົນສັ່ນເລີຍພີ່ນ້ອງເນາະ ບໍ່ເຄີຍເຫັນຈັກເທື່ອ. ແລ້ວພຶດຕິກຳນີ້ໃນການທີ່ວ່າເກັບເງິນນີ້ນະ ແມ່ນດິນເຈົ້າ ຄືບາງຄົນເນາະ ຄອມເມັນເນາະ ຄອມເມັນວ່າ ລາວຈະເອົາກໍເລື່ອງຂອງລາວ ດິນຂອງລາວ ສິດຂອງລາວ ແຕ່ເຂົ້າໃຈບໍ່ ທີ່ລາວເປີດທາງແບບນັ້ນນະ ລາວໄດ້ມີໃບອະນຸຍາດເປີດແລ້ວບໍ່ເນາະ ເສຍຫຍັງຕ່າງໆບໍ່? ເພາະບ່າວບຸນນຳເຊື່ອແນ່ວ່າບໍ່ມີເນາະ ບໍ່ມີ ແລ້ວກະໜ່ວຍງານຄົງຈະບໍ່ອະນຸຍາດໃຫ້ລາວເປີດທາງເກັບແບບນັ້ນຫຼອກ ເຊື່ອບໍ່? ຖ້າຈະເວົ້າຍາວນະ ຖ້າບ່າວບຸນນຳໄດ້ຕັ້ງກຸ່ມຂຶ້ນມາວ່າ ຜູ້ໃດເຄີຍເສຍເງິນໃຫ້ລາວນີ້ ສົ່ງລາຍຊື່ມາ ລວມຕົວກັນມານີ້ ມັນຈະເວົ້າເລື່ອງພາສີອາກອນເນາະ ອັນນີ້ບໍ່ເວົ້າລະ ພໍລະເນາະ. ຖືວ່າຕັ້ງແຕ່ ເພາະວ່າເຮົາ ບໍ່ແມ່ນອັນອື່ນ ບ່າວບຸນນຳຮູ້ ເພາະບ່າວບຸນນຳເປັນຄົນພື້ນທີ່ ຮູ້ວ່າເຫດການນີ້ມັນບໍ່ແມ່ນຄັ້ງດຽວ. ບ່າວບຸນນຳກໍເຄີຍເສຍເງິນທີ່ວ່າໄປມານີ້ຕະຫຼອດເນາະ ໂດຍທີ່ວ່າລາວບໍ່ຮູ້ຈັກບ່າວບຸນນຳດອກ ເທື່ອລະແສນ ກາງຄືນນະ ຄັນລະ 200,000 ກໍມີ. ບໍ່ໃຫ້ເວົ້າຍາວອັນນີ້ພີ່ນ້ອງເອີຍ ລົດຍາວ ລົດໃຫຍ່ແຮງບໍ່ເວົ້າອີກເນາະ. ຂໍໃຫ້ທຸກຄົນຕິດຕາມຕອນຕໍ່ໄປ ບ່າວບຸນນຳຈະຊີ້ແຈງທຸກໆເຫດການພີ່ນ້ອງເອີຍ. ແຕ່ຕອນນີ້ບ່າວບຸນນຳຈະມາສອງປະເດັນ ຄື ໜຶ່ງ ບ່າວບຸນນຳໄດ້ຖ່າຍລົງໂດຍທີ່ບໍ່ຖືກຕ້ອງ ສອງ ກໍຄືວ່າເລື່ອງໝາງຫົວໝາງຫາວເນາະ. ເພາະວ່າບ່າວບຸນນຳຢືນຢັນເລີຍວ່າບໍ່ແມ່ນ ເພາະວ່າປະຕູນະ ເປັນປະຕູທີ່ແປງໂດຍທີ່ວ່າໄຂດີດັກ ແລ້ວກໍໃສ່ກະແຈດີດັກ. ຜູ້ໃດຢູ່ພື້ນທີ່ນີ້ຮູ້ເນາະ. ຕໍ່ໄປບ່າວບຸນນຳຈະອະທິບາຍວ່າເປັນຫຍັງບ່າວບຸນນຳຈຶ່ງຜ່ານໄດ້ ເປັນຫຍັງບ່າວບຸນນຳຈຶ່ງຜ່ານຈາກຈຸດນັ້ນໄດ້ ແລ້ວກໍເປັນຫຍັງບ່າວບຸນນຳບໍ່ມີເງິນຕິດຕົວລົດເນາະ. ວ່າກັນຕໍ່ໄປພີ່ນ້ອງເອີຍ ຝາກໄລຝາກແຊແດ່ເດີ. ຕອນນີ້ເຈົ້າຂອງຄລິບເພິ່ນກໍໄດ້ມາອັດຄລິບເພີ່ມເຕີມ ທີ່ມາຕອບຂໍ້ສົງໄສຂອງໃຜຫຼາຍຄົນ ແຕ່ວ່າກໍຍັງຕອບບໍ່ທັນໄດ້ເບິດ. ຫຼາຍຄົນກໍຄືຊິຢາກຮູ້ວ່າສຸດທ້າຍແລ້ວເລື່ອງຂອງຄລິບກ່ອນນະ ມັນຈົບລົງຈັ່ງໃດ ຫຼືວ່າເພິ່ນໄດ້ຜ່ານບໍ່ ຫຼືວ່າບໍ່ໄດ້ຜ່ານ ຫຼືວ່າຈັ່ງໃດ. ແຕ່ທິບຄິດວ່າເພິ່ນໜ້າຈະຜ່ານເນາະ ຈາກທີ່ເພິ່ນອັດຄລິບ ແຕ່ວ່າເພິ່ນກໍຍັງບໍ່ໄດ້ເວົ້າລາຍລະອຽດວ່າເພິ່ນຜ່ານມາໄດ້ຈັ່ງໃດ ຫຼືວ່າໄປທາງຊື່ເລີຍບໍ່ ຫຼືວ່າໄປທາງເວັ້ນຈັ່ງຊີ້ນະພີ່ນ້ອງ. ສຳລັບລົງຄລິບກ່ອນໄປກໍມີຄອມເມັນສອງທາງສາມທາງ. ຝ່າຍໜຶ່ງກໍເຂົ້າໃຈເຈົ້າຂອງທີ່ວ່າເປັນດິນສ່ວນບຸກຄົນ ສົມມຸດວ່າລົດທ່ຽວຫຼາຍແລະເປະເພ ກໍເຈົ້າຂອງທີ່ໄດ້ຮັບຜິດຊອບເອງ. ບາງຄົນກໍວ່າຄືບໍ່ມີນ້ຳໃຈ ຄືບໍ່ໃຫ້ຜ່ານໄປຟຣີໆເລີຍ. ແລ້ວກໍບາງຄົນກໍເວົ້າກ່ຽວກັບເສັ້ນທາງ ເຊິ່ງຄືທີ່ເວົ້າໄປໃນຄລິບກ່ອນຫັ້ນນະພີ່ນ້ອງ ໃນເມື່ອມັນເປັນດິນສ່ວນບຸກຄົນ ຖ້າແບບວ່າມັນເປະເພເສຍຫາຍ ແນ່ນອນວ່າຕ້ອງແມ່ນເຈົ້າຂອງທີ່ເປັນຄົນຮັບຜິດຊອບດູແລເອງ. ສະນັ້ນ ຄືທີ່ວ່າເພິ່ນໄດ້ເກັບເງິນຄ່າຜ່ານທາງຈັ່ງຊີ້ນະ ມັນກະອາດຈະມີຄວາມຈຳເປັນວ່າ ຖ້າສົມມຸດວ່າລົດທ່ຽວຫຼາຍ ໂດຍສະເພາະຖ້າແມ່ນລົດໃຫຍ່ ບໍ່ແນ່ໃຈວ່າລົດໃຫຍ່ ຢ່າງເຊັ່ນ ລົດແກ່ຂອງ ລົດພ່ວງ ຫຼືວ່າລົດຄອນເທນເນີຈັ່ງຊີ້ໄດ້ຜ່ານບໍ່ ຫຼືວ່າລົດໃຫຍ່ຫາຜ່ານໄປທາງຫຼັກ ແລ້ວກະມີແຕ່ລົດນ້ອຍບໍ່ທີ່ລ້ຽວເຂົ້າໄປທາງເວັ້ນຫັ້ນ. ເພາະວ່າລົດນ້ອຍຄືລົດຂອງທິບນີ້ ຖ້າໄປນີ້ກະໜ້າຈະບໍ່ລອດ ໄປແຖວບ້ານນີ້ກະຍັງບໍ່ລອດ ຂະໜາດຈອດຢູ່ເຮືອນກະຍັງຕິດລົມເລີຍພີ່ນ້ອງ. ຈອດໃນເຮືອນ ຊິອອກແຕ່ເຮືອນກະຕິດລົມ ເພາະລົດທີ່ວ່າມັນມີແຕ່ອັນຂັບເຄື່ອນສອງລໍ້ເນາະ ມັນບໍ່ແມ່ນໂຟວິນ ມັນກະເລີຍອອກບໍ່ໄດ້. ແລ້ວກະໄດ້ຊື້ໂສ້ມາໃສ່ໃໝ່ນີ້ ກະຍັງບໍ່ທັນໄດ້ລອງວ່າມັນຊິໃຊ້ໄດ້ບໍ່ ມັນຊິໄດ້ຜົນບໍ່ຫັ້ນນະ. ສຳລັບເລື່ອງນັ້ນ ເຊິ່ງການທີ່ວ່າເກັບເງິນນີ້ເນາະ ເພື່ອມາບຳລຸງຮັກສານີ້ ທິບກໍບໍ່ໄດ້ຢູ່ໃນຈຸດນັ້ນ ຫຼືວ່າບໍ່ໄດ້ເປັນເຈົ້າຂອງທີ່ ຫຼືວ່າບໍ່ໄດ້ມີສ່ວນໄດ້ສ່ວນເສຍໃນໂຕນີ້ຫັ້ນນະ. ເຊິ່ງຄິດວ່າໃນຄວາມຄິດເນາະ ຖ້າວ່າເກັບເງິນກະໜ້າຈະເກັບຕາມຄວາມເໝາະສົມ ແບບວ່າ ໜຶ່ງຫັ້ນນະ ໄດ້ເງິນມາເພື່ອທີ່ຈະເອົາມາດູແລສ້ອມແປງຫຼັງຈາກທີ່ລົດເຊົາທ່ຽວແລ້ວ. ແລ້ວກະສອງມາກະຄືເກັບຕາມຄວາມເໝາະສົມ ກະໄດ້ຊ່ວຍຄົນທີ່ເດືອດຮ້ອນ ເຮົາກະບໍ່ໄດ້ເສຍຫາຍຫຍັງຈັ່ງຊີ້ເນາະ. ຖ້າແມ່ນເປັນທິບຊັ້ນດອກ ຄືຖ້າແບບວ່າມີກໍລະນີທີ່ວ່ານີ້ ເຂົາເຈົ້າບໍ່ມີ QR code ບໍ່ມີເງິນສົດທີ່ຈະໃຫ້ໄດ້ ອາດຈະແບບວ່າໃຫ້ລາວໄປຖາມລົດຄັນອື່ນບໍ່ ເຜື່ອລົດຄັນອື່ນອາດຈະມີ ຫຼືວ່າ FC ທີ່ແນະນຳມາວ່າໃຫ້ຂຽນຊື່ປ້າຍລົດອີ່ຫຍັງໄວ້ບໍ່ ນີ້ ມາເທື່ອໜ້າແລ້ວກະຖາມເອົາຈັ່ງຊີ້ ຫຼືບໍ່ກະ ຖ້າແມ່ນທິບຫັ້ນນະ ອະນຸໂລມໄປເລີຍບໍ່ ແຕ່ວ່າແຕ່ລະຄົນກໍຄິດບໍ່ຄືກັນເນາະ ຫຼືວ່າເຈົ້າຂອງທີ່ອາດຈະຄິດວ່າ ຖ້າແມ່ນລົດຄັນອື່ນເກັບ ລົດຄັນນີ້ກໍຕ້ອງເກັບໃຫ້ມັນເທົ່າທຽມບໍ່ ຫຼືວ່າຈັ່ງໃດກໍບໍ່ຮູ້ເນາະ. ບາງຄົນກໍວ່າຄືບໍ່ໃຫ້ຜ່ານໄປເລີຍ ຖ້າແມ່ນ FC ບາງຄົນຫັ້ນນະ ເພິ່ນວ່າໃຫ້ຜ່ານໄປເລີຍ ບໍ່ເສຍເງິນເລີຍ ເພື່ອໃຫ້ຄົນທີ່ວ່າເດືອດຮ້ອນໄດ້ເດີນທາງໄປສະດວກສະບາຍ. ອັນນີ້ກະຫຼາຍຄົນຫຼາຍຄວາມຄິດເນາະ ຈິດໃຈກໍບໍ່ຄືກັນ ພີ່ນ້ອງ. ກໍຂໍຊົມເຊີຍເນາະ ສຳລັບ FC ທ່ານໃດທີ່ວ່າຖ້າເປັນເຈົ້າຂອງດິນແລ້ວໃຫ້ຜ່ານຟຣີ ແຕ່ວ່າຄືທີ່ບອກຫັ້ນແຫຼະ ຖ້າແມ່ນດິນເປ່ເພເສຍຫາຍກໍຕ້ອງໄດ້ດູແລ ຫຼືວ່າໄດ້ສ້ອມແປງເອງ. ການທີ່ເກັບເງິນ ຖ້າເກັບແບບວ່າບໍ່ແພງເກີນໄປ ຕາມຄວາມເໝາະສົມ ທິບຄິດວ່າຫຼາຍຄົນກໍຍິນດີທີ່ຈະຈ່າຍ ເພາະວ່າໃຫ້ມັນເດີນທາງສະດວກສະບາຍນະ. ແນ່ນອນວ່າສົມມຸດວ່າລົດໄປຕິດຫຼົ່ມຕິດຄານັ້ນນີ້ ກໍຈ້າງລົດມາແກ່ນັ້ນນີ້ ກໍຫຍຸ້ງຍາກສັບສົນອີກ. ຂະໜາດທີ່ໄປມື້ກ່ອນເກືອບໄດ້ເສຍເງິນ ໃຄແຕ່ວ່າລົດໄຖແກ່ຂຶ້ນກ່ອນ ບໍ່ຊັ້ນໄດ້ຈ້າງລົດຟອດມານີ້ກໍເສຍຫຼາຍຢູ່ ເພາະວ່າລົດໃຫຍ່ນີ້ເຂົາໄປມາ ມັນກໍສ່ວນຊິມາຮອດເນາະ ເຂົາກໍເກັບແພງຫັ້ນນະພີ່ນ້ອງ. ອັນນີ້ກໍເປັນອີກເລື່ອງລາວເລື່ອງໜຶ່ງທີ່ຢາກມາແຊເນາະ ເພື່ອເປັນອຸທາຫອນ ຫຼືວ່າເອົາມາແລກປ່ຽນກັບ FC ບໍ່ວ່າຈະເປັນ FC ທາງຕ່າງປະເທດ ແລ້ວກະ FC ໃນລາວເອງທີ່ຕິດຕາມຊ່ອງທິບກໍຫຼາຍເນາະ ເພື່ອຫາທາງອອກໃນການແກ້ໄຂບັນຫາເລື່ອງນີ້ນຳກັນວ່າ ທີ່ຖືກຕ້ອງທີ່ຄວນແລ້ວ ມັນຄວນຈະເປັນຈັ່ງໃດຫັ້ນນະພີ່ນ້ອງ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.